ເບິ່ງເຮືອນເຈົ້າຊະກ່ອນ ຂ້ອຍ ອໍ ຊິເອົາ ມັນຊິມາເບິ່ງເຮືອນ ມາເບິ່ງເຮືອນຊະກ່ອນ. ບັດເວົ້າໄປມາປ່ຽນໃຈຕິ. ເອີ ເມືອແລ້ວຂ້ອຍມັກຂ້ອຍຫຍັງແລ້ວ ຂ້ອຍຊິບໍ່ມາ ຂ້ອຍຊິຢູ່ພຸ້ນເລີຍວ່າ. ອໍ ຊາວຜູ້ນັ້ນນະ ເອົາແລ້ວ ເຮົາເວົ້າແນວໃດວະນີ້ນະ ເອົ້າ ມັກແລ້ວກໍບໍ່ມາແລ້ວມັນວ່າ. ອໍ ໂດຍ ຂ້ອຍຊິເມືອຫາ ເມືອນຳເຈົ້າໃດ໋ ເມືອ ອໍ ອັນ ເມືອບ້ານເຈົ້ານີ້ວ່າຊັ້ນນະ. ເວົ້າແລ້ວເປັນຕາດີໃຈແທ້ເນາະ. ເອີ ເອົາແລ້ວ ເຮົາເວົ້າອີ່ຫຼີ ເວົ້າແລ້ວເປັນຕາດີໃຈແທ້. ອີນີ້ມັນຢູ່ທາງຂ້າງເບື້ອງນີ້ເນາະ ເບື້ອງຊ້າຍນີ້ ຂອງມັນຢູ່ເບື້ອງຂວາອີນີ້. ໂດຍ ເຮົາໄປກ່ຽວມາໃສ່ອີນີ້ ເຈົ້າຊິເອົາບໍ່? ຂ້ອຍເອົາ. ອໍ ພໍ່ແມ່ຂ້ອຍໃຫ້ເອົາເຈົ້າວ່າ. ອໍ ເພິ່ນເວົ້າຈັ່ງຊີ້ບໍ່? ອີນີ້ນັ້ນ. ບັດອີນີ້ບັດໄຄກວ່າເພິ່ນບັດນີ້. ເຮົາລະກ່ຽວມາໃສ່ຜູ້ນີ້ ຈັກໜ້ອຍລະເຮົາກໍເປີດໂທລະສັບນີ້ເດ້ ເຮືອນຂ້ອຍວ່າ. ມັນເບິ່ງ ໂອ້ຍ ມັນກໍເວົ້າພາສາມັນແຫຼະບັດນີ້ ໃສ່ກັນກັບອີ ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ກອນໂທມາບອກວ່າໃຫ້ມາຫຼິ້ນນຳຕູ້ແດ່ ຕູ້ຢູ່ຜູ້ດຽວ ຕອນນີ້ບໍ່ມີຄົນເວົ້າຄົນຄຸຍ ເພາະວ່າຢູ່ຜູ້ດຽວກໍເຫງົາພີ່ນ້ອງ ເລີຍວ່າຊິໄປຫຼິ້ນນຳລາວພີ່ນ້ອງ ເພາະວ່າຕູ້ກອນເຂົາກໍເລີກກັນກັບປ້າບຸນໂຮມເປັນທີ່ລຽບຮ້ອຍແລ້ວພີ່ນ້ອງ. ຕອນນີ້ກໍຊິຫາສາວໃໝ່ອີກແລ້ວ ເພາະວ່າຕູ້ກອນຂາດເມຍບໍ່ໄດ້ ຫຼືວ່າຂາດຜູ້ຍິງບໍ່ໄດ້ ເພາະວ່າລາວເລີກກັບລູກລາວເມຍບໍ່ເກີນເດືອນສອງເດືອນ ລາວກໍຊິເອົາຜູ້ໃໝ່. ໄປເບິ່ງໄປຊົມວ່າຕູ້ກອນໜ້າຈະຢູ່ເຮືອນພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ຕອນນີ້ກໍມາຮອດເຮືອນຕູ້ກອນແລ້ວ ເພິ່ນວ່າຊິຂຶ້ນໄປເບິ່ງຕູ້ກອນ ໜ້າຈະຢູ່ເຮືອນພີ່ນ້ອງ. ໄປ ປ້າ ໂຕພໍ່ໃຫຍ່ຢູ່ເຮືອນແລ້ວເນາະ ບໍ່ໄດ້ໄປໃສມື້ນີ້ ຝົນກໍຕົກເນາະມື້ນີ້ ຕົກບໍ່ແຮງ. ເປັນຈັ່ງໃດເບິ່ງ ເບິ່ງ ປ້າ ໂຕ ຈັບແຕ່ໂທລະສັບເນາະ. ເອົາ ສະບາຍດີພໍ່ໃຫຍ່ ພໍ່ໃຫຍ່ດີນະ. ເອີ ສະບາຍດີ. ປ້າ ໂຕ ສະບາຍດີຄືເກົ່າຄືເດີມວ່າ. ເອີ ມາ ພົບ ບໍ່ໄດ້ເຈັບບໍ່ໄດ້ໄຂ້ເນາະ. ບໍ່ໄດ້ເຈັບບໍ່ໄດ້ໄຂ້ ບໍ່ໄດ້ເຈັບບໍ່ໄດ້ໄຂ້ ເພິ່ນວ່າສະບາຍດີຄືເກົ່າ. ບໍ່ໄດ້ເຈັບບໍ່ໄດ້ໄຂ້ ແຕ່ຂາດຢ່າງໜຶ່ງ. ຫື? ຂາດຢ່າງໜຶ່ງ ຂາດບໍ່ມີອັນ ບໍ່ມີຄູ່ຊ້ອນ. ເອີ ຂາດບໍ່ມີຄອບຄົວ ຄູ່ຊ້ອນ. ເອີ ນອນດຽວບໍ່ເປັນບໍ່ ຍາມໜາວເນາະ. ຄັນວ່າຍາມໜາວນີ້ຍັງ ເອີ ຍັງວ່າ ວ່າຄູ່ຊ້ອນກໍວ່າແມ່ນ ເອີ ຄອບຄົວກໍວ່າແມ່ນນະ. ໂດຍ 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 ທີ່ດອກ ບໍ່ແມ່ນຫຍັງດອກ. ຂາດບໍ່ມີຄູ່ຊ້ອນ ນອນດຽວບໍ່ເປັນເດ້ຄົນເຮົາເນາະ. ເອີ ນອນລີ້ຢູ່ບໍ່ເປັນຄືເພິ່ນ. ເປັນແນວໃດ? ຫຍັບໃກ້ໆໜ້ອຍ. ເປັນແນວໃດກັບແມ່ຕູ້ໂຮມ ຈົບຄັນຄັກບັດນີ້? ເອີ ແລ້ວ ບໍ່ມີແນວກ່ຽວຂ້ອງບໍ່ພໍ່ໃຫຍ່? ບໍ່ ບໍ່ມີຫຍັງ. ເອີ ແລ້ວ ບັດນີ້ ໄດ້ ເຮົາຊິຖາມເຈົ້າເດີ ແລ້ວຍັງຊິເອົາອີກບໍ່ເມຍ ຫຼືຊິຢ່າ ຢຸດພັກຜ່ອນກ່ອນ? ເອີ ແຕ່ວ່າເລື່ອງວ່າເອົານີ້ເອົາຢູ່. ຊິເອົາວ່າ ຊິເອົາໄວໆ ຫຼືວ່າຢູ່ກ່ອນຈັກເດືອນສອງເດືອນບໍ່? ແຕ່ວ່າແລ້ວຄັນ ຕາມນີ້ຢາກໄດ້ໄວ ຢາກໄດ້ໄວບໍ່? ເອີ ຄັນວ່າມີຜູ້ມັກຮັກກໍຊິເອົາໄວນີ້ແຫຼະ. ເອີ ເອົາຍ້ອນຫຍັງ ເຈົ້າຄືວ່າປະບັດນີ້ເອົາມື້ອື່ນ ມັນບໍ່ແມ່ນຈັ່ງຊັ້ນ. ມັນໄວໂພດເນາະ ຢູ່ກ່ອນພັກຜ່ອນ ເຂົາວ່າ ມັນໄວໂພດ ມັນບໍ່ມີຄອບຄົວ. ແມ່ນ ມັນບໍ່ມີຜູ້ເຮັດຢູ່ທຳກິນ. ໂດຍ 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 ນະ ມັນບໍ່ແມ່ນ ມັນຂາດ ມັນຂາດຄົນເຮັດຢູ່ເຮືອນຢູ່ຊານເນາະ ຄົວກິນແມ່ນບໍ່? ໄປໃສກໍບໍ່ໄດ້ແມ່ນບໍ່? ເອົາແຫຼະ ໄປໃສກໍບໍ່ໄດ້ແຫຼະ ຄືດຽວນີ້ເນາະ. ກໍຊິເຂົ້າໄປບ້ານນີ້ກໍເມືອໄປໄດ້ຢູ່ ແຕ່ວ່າມັນ ຊົ່ວຄົງຊົ່ວຄາວເນາະ. ເອີ ໄປໜ້າວິດຫຼັງ ໄປຫຼັງວິດໜ້າ. ຈັ່ງຊີ້ດອກ. ເຮົາຈັ່ງວ່າຢູ່ໄປຊີ້ແຫຼະຊະກ່ອນ ຄ່ອຍໆກ່ອນເນາະ. ຄ່ອຍໆໄປ ຄ່ອຍໆໄປເນາະ. ໄວກໍເອົາໄວ ເອີ ເອົາໄວ ຖ້າບໍ່ມີກໍຢູ່ໄປ ຢູ່ໄປກ່ອນເນາະ. ເອີ ທັງເອົານີ້ເອົາ ເອົາ ບໍ່ຢູ່ ບໍ່ຢູ່ເປັນໂສດ ເກີດເປັນຄົນຊາດດຽວເອົາ. ເມຍປະເອົາເມຍ ເມຍປະເອົາເມຍ ເນາະ ເພາະວ່າ ເອົາ ແຕ່ເກົ່ານັ້ນບໍ່ພໍເດືອນໃດ. ໂດຍ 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 ອັນປະ ເມຍປະໄປບໍ່ພໍເດືອນ ເອົາໂລດ ເອົາເມຍ. ແຕ່ຄົນນີ້ກໍຍັງບໍ່ຮອດເດືອນຫວາ ຄົນນີ້ນະ. ເອີ ອັນນີ້ກໍ ໂອ້ຍ ຫາກໍໄດ້ 10 ປາຍມື້. ໂອ້ຍ ໃຫ້ມັນຮອດ ໃຫ້ມັນຮອດໃກ້ເດືອນກ່ອນ. ຈັ່ງວ່າ ກັນຊິວ່າມັນໃກ້ເດືອນໃກ້ດາວໄປກໍແມ່ນຢູ່ ມັນໃກ້ໄຮ່ໃກ້ນາໄປແລ້ວໃດ໋ ບາດນີ້ໃດ໋. ໂດຍ ໂດຍ ເອີ ເຈົ້າຍັງບໍ່ໄດ້ເຫິງເລີຍເນາະ ເຮັດນາແລ້ວບາດນີ້ ຈັກໜ້ອຍກໍໄປຍາກມາຍາກໃດ໋. ໂດຍ ຮອດຍາມຝົນແຫຼະ. ໂດຍ ເອີ ຈັກເຈົ້າ ແຕ່ວ່າຄັນທີ່ແນ່ໆ ໂຕນີ້ເອົາໄວແຮ່ງດີເນາະ ໄວມັນກໍດີ ເພາະວ່າຍາມເຂົ້າໄຮ່ເຂົ້ານາແລ້ວຍາມນີ້ນະ. ບໍ່ ມັນກໍບໍ່ວ່າດອກວ່າຊິເຫິງ. ຈັ່ງວ່າ ຄັນຊິເອົາບັດນີ້ຕ້ອງເອົາແລ້ວແຕ່ງເລີຍບໍ່ ຫຼືວ່າແບບໃດ? ຄັນຊິເອົາບັດນີ້ ຈັກແຫຼະ ອີງໃສ່ຕາມ ອີງຕາມສະພາບເຮົາມີເນາະ ເນາະ ສະພາບການ. ຄັນວ່າເອົາແລ້ວແຕ່ງເລີຍໂລດ ກໍອີງຕາມເບິ່ງຫັ້ນແຫຼະ. ເຮົາກໍ ໂດຍ ເງິນຄຳເຮົາກໍຢາກເບິດແລ້ວ ດຽວນີ້ມີກໍບໍ່ຫຼາຍ. ຄັນວ່າ ໂອ້ຍ ຄືກັນກັບວ່າລູກເມຍເນາະ ໂດຍ ໂດຍ ມັກຮັກກັນແລ້ວກະເວົ້າກັນ ຄ້າງໄວ້ກ່ອນກໍໄດ້ບໍ່ເນາະ. ໃຜກໍຍັງຄ້າງເນາະ ຊຸດ 20 30 ຫຼັງກໍຄ້າງໄວ້ເນາະ ຈ່າຍເຄິ່ງເນາະ. ປີນີ້ບໍ່ທັນກໍປີໜ້າປີຮືເນາະ. ແມ່ນ ບໍ່ດອກ ປີຮືປີອັນນັ້ນກໍດີ ມັນກໍຊິແນວນັ້ນແຫຼະ. ເຮົາກໍຊິໄດ້ຢູ່ວ່າ ຂອງວ່າລູກເຮົາຊິຝາກເງິນມາໃຫ້ເດືອນ 9 ນີ້. ອໍ ເຂົາຊິເອົາອອກລົດໃຫ້ເຮົານະ. ໂດຍ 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 ລົດກະບະບໍ່? ລົດກະບະແຫຼະ. ແລ້ວໃຜຊິຂັບ ພໍ່ໃຫຍ່ເອງບໍ່? ເອົ້າ ກໍເຮົາເອງນີ້ແຫຼະ. ໂຢ ຊິ ບໍ່ແມ່ນເຮົາບໍ່ເປັນຂັບ ເຮົາຮອດມີຮອດແປກມີ. ຄັນລົດເປື້ອນເຮົາຊິມາລ້າງໃຫ້ເດີ ຢ້ານລົງຂີ້ຕົມ. ເຮົາເອົາມາເພາະວ່າອັນນັ້ນ ລູກເຮົານະຊິຊື້ໃຫ້. ບໍ່ວ່າດອກວ່າແນວອື່ນ ເຂົາວ່າຊິອອກລົດໃຫ້ນະ. ເອົາໃຫຍ່ ຄັນໄດ້ລົດແລ້ວກໍຂຶ້ນຫາຜູ້ສາວເມືອງນອງ ມັນບໍ່ຄັກປານຫຍັງບໍ່? ໂຢ ກໍຄັກແລ້ວ ຜູ້ສາວເຫັນລົດກໍບໍ່ໂຕ ເມືອງໃສກໍໄດ້ແລ້ວ. ຢ້ານຜູ້ສາວນ້ອຍນີ້ກອດອຳລຳແລ້ວໄປໃສກໍໂອ້ຍແຊວໆ ໂອ້ໂຫ ຄົນມີເງິນເດ້ ເຂົາວ່າມີລົດຈັ່ງເນາະ ຄົນບໍ່ມີລົດນີ້ບໍ່ແມ່ນເນາະ. ແນວນັ້ນກໍດີເນາະ. ອ້າວ ຄົນມີລົດນີ້ຄົນມີເງິນ ນີ້ ກໍບໍ່ມີເງິນ ຊ່ຳຜູ້ບໍ່ມີກໍຫຼາຍໄດ໋. ບໍ່ ຄົນມີລົດຕ້ອງມີເງິນແຫຼະ. ແຕ່ວ່າຄັນເຫັນລົດນະ ເຂົາກໍຊິເອີ້ນວ່າເສຍໂລດໄດ໋. ໂອ້ເດີ ເຂົາຈະເອີ້ນເຖົ້າແກ່ໂລດໄດ໋ ຄົນຊຸມນີ້ ກໍຊິຕ່າງກວ່າເກົ່າອີກໄດ໋ ບາດນີ້ໄດ໋. ຕ່າງກວ່າເກົ່າເດີ. ປ້າ ເຂົາຈະວ່າປະຕູກ່ອນມັນທຳມະດາ ບໍ່ແມ່ນລາວຂີ້ໂມ້ ເຂົາຈະວ່າເນາະ ລາວໄດ້ລົດອັນນີ້ ເວົ້າແຈ້ງໆເລີຍ. ບາງຄົນກໍວ່າຕູ້ຂີ້ໂມ້ໄດ໋ ບາງຄົນໄດ໋ ຂີ້ໂມ້ໄດ໋ ຂອງລູກເຮົາເອງ ລູກເມຍເກົ່າເຮົານີ້. ບາງຄົນກໍເວົ້າວ່າພໍ່ຕູ້ຂີ້ໂມ້ ບໍ່ແມ່ນເຮົາຊິຊື້ໄດ໋ ເຮົາຊິເອົານາໃຫ້ເຂົາ. ແຕ່ຕົວຈິງຫັ້ນພໍ່ຕູ້ບໍ່ຂີ້ໂມ້ ພໍ່ຕູ້ເວົ້າຄວາມຈິງ. ເອົາເງິນຊື້ໄດ໋. ໂດຍ ແມ່ນ ນາເຄິ່ງໜຶ່ງ ແລ້ວເຮົາເອົາກັບລູກນັ້ນເງິນລ້ານໜຶ່ງ ລ້ານບາດນີ້ ແລ້ວກັບລົດຄັນໜຶ່ງໃຫ້ເຮົາ ແລ້ວເຂົາເອົາເຄິ່ງໜຶ່ງ ເຄິ່ງນີ້ເຮົາກໍຊິ ຄັນເຮົາໄດ້ເມຍ ເຮົາກໍຊິກິນກັບເມຍເຮົາ. ໂດຍ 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 ຈັ່ງຊີ້ນະ. ແມ່ນ ຖ້າວ່າເວົ້າພື້ນຮ້າຍເນາະ ຈັກຫົວດຳໄປກ່ອນຫົວດອນນຳຫຼັງ ແລ້ວເຮົາສິ້ນລົມຫາຍໃຈແລ້ວກະ ໃຫ້ເຂົາ ໃຫ້ລູກໃຫ້ເມຍ ໃຫ້ເມຍເຄິ່ງໜຶ່ງ. ໂດຍ ນາສ່ວນເຮົານັ້ນສ່ວນໜຶ່ງ ເຮົາກໍໃຫ້ລູກເຮົາເບິ່ງເຮົາຫັ້ນແຫຼະ ກັບໂຕເຮົາຂາຍໃຫ້ນີ້ ຈັ່ງຊີ້ນະ ເຮົາບໍ່ເວົ້າຫຼາຍດອກ. ໂດຍ ເຮົາເວົ້າແຈ້ງໂລດແຫຼະ. ຫາກແຕ່ລົດນີ້ເດືອນ 9 ນີ້ ຕັດທຸລຽນແລ້ວນີ້ ແມ່ນເຮົາໄດ້ເດັດຂາດ. ໂອ້ຍ ຊິໄດ້ຂຶ້ນເມືອງນອງລະ ຂອງຄັກແລ້ວເນາະ. ແຕ່ກີ້ນະຫຼານຊິເອົາ ອີແກ້ວນີ້ຊິເອົາໃຫ້ເຮົານະບ່າວເອີຍ. ແລະລູກບັດມາບໍ່ໃຫ້ ເພາະເຮົາຊິເອົາ ຊ່ຳເຈົ້າເວົ້ານະ ເຮົາຊິເອົາ. ດຽວນີ້ຫັ້ນນະ ຖ້າອີແກ້ວນີ້ເອົານີ້ ຊິຕັດບໍ່ໃຫ້ເປັນພີ່ເປັນນ້ອງກັນ ຊິແຍ່ງເອົານາພໍ່ເດ້ນະ. ບໍ່ ຄັນສູຊິເອົາເລີຍ ກູກໍບໍ່ໃຫ້ມັນ. ໂດຍ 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 ຊີ້ນະ ເວົ້າກັນ ໃຫ້ເຮົາເດ້ພໍ່ເອີຍ. ວານນີ້ກໍໂທມາ. ໂດຍ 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 ເຮົາບໍ່ໃຫ້ໃຜເດ້ພໍ່ເອີຍ ບໍ່ໃຫ້ ກູບໍ່ໃຫ້ ຂອງນາກູ ກູບໍ່ໃຫ້ ແລ້ວກໍແມ່ນແປວ່າບໍ່ໄດ້. ໂດຍ ທາງອີນັ້ນກໍ ຄັນໄອ້ຄຳບໍ່ເອົາແລ້ວຊິເອົາໂລດນະ. ໂດຍ ແຮງແຕ່ລະເດືອນອອກມານີ້ ມັນຊິເອົາມາໃຫ້ກ່ອນໂລດນີ້ ອີນັ້ນ ຕັດທຸລຽນແລ້ວກໍຊິເອົາເງິນ ຊິຮ່ວມ ເຂົາໄດ້ເງິນໄດ້ ເຂົາເຮັດງານທຸລຽນ ແມ່ນ ອີນັ້ນນະ. ໂດຍ ບັດນີ້ລູກນີ້ພັດບໍ່ ອັນລົດອີນັ້ນນັ້ນຊື້ແລ້ວ ລົດອັນຫຼານນັ້ນຢູ່ພຸ້ນ. ໂດຍ ໂດຍ ຢູ່ອັນກຸງເທບພຸ້ນ. ອໍ ມັນຊັງຜົວມັນຂັບໄວ ບໍ່ ມັນຊິມາໃຫ້ນ້າບ່າວບາດນີ້ນະ ຢ້ານເນາະ. ແປວ່າແມ່ມັນນະເປັນເອື້ອຍເຮົາ. ໂດຍ ໂດຍ ນີ້ຊິເອົາລົດໃຫ້ນີ້. ຊີ້ດອກ ບໍ່ແມ່ນວ່າຂີ້ໂມ້ຂີ້ຄຸຍ. ໂອ້ຍ ຕູ້ກ້ອນຊິຊື້ລົດ ບໍ່ໄດ້ມີເງິນຊື້ເດ້. ບໍ່ ພໍ່ຕູ້ ແລ້ວຕອນນີ້ມີແຕ່ວ່າຄົນທີ່ວ່າຜູ້ສາວທີ່ຄຸຍວ່າ ເຂົາຄຸຍກັບເຈົ້າ ຊິວ່າຊິຄຸຍໂທລະສັບວ່າຊິເອົາ ຍັງມີຢູ່ບໍ່ ຫຼືຍັງບໍ່ມີ? ຍັງບໍ່ມີໃດ ບໍ່ມີໃດ. ຕອນນີ້ຍັງບໍ່ມີຫວາ? ຍັງບໍ່ມີໃຜຊິຄຸຍເປັນເຫຼັກເປັນແລງບໍ່? ບໍ່ ບໍ່ ບໍ່ທັນມີ. ເວົ້າແຈ້ງໂລດແຫຼະນີ້. ຄັນວ່າຜູ້ສາວຢູ່ຫັ້ນຢູ່ນີ້ຊິມາ ຢ້ານວ່າຜູ້ສາວຊິມາຫາເຈົ້າ ບໍ່ມີ ຍັງບໍ່ມີບໍ່? ບໍ່ມີ ບໍ່ມີ. ບໍ່ມີໃຜດອກ ຢ່າໂລດ ອັນນັ້ນ ບໍ່ຖາມຂ່າວກໍໄດ້ວ່າ ໂອ້ຍ ຢ້ານວ່າມີຜູ້ຊາຍຜູ້ສາວຈະມາເບິ່ງເຮືອນຊານ ບໍ່ມີຫວາ? ບໍ່ ບໍ່ມີ ບໍ່ມີ. ແຕ່ກ່ອນນັ້ນກໍເຂົາວ່າຊິມາເບິ່ງແຫຼະ ນະ ເປັນແນວໃດ? ຜູ້ຊາຍຢູ່ພຸ້ນແຫຼະ ຢູ່ເໜືອພຸ້ນແຫຼະ ເວົ້າໄປກໍເວົ້າມາແຫຼະ ຜູ້ເຮົາມັກນັ້ນ ໂດຍ ພັດບໍ່ອັນນັ້ນ ບັດຜູ້ເຮົາບໍ່ມັກນັ້ນພັດ ຢາກມາ ຢາກມາ ບໍ່ ຢາກເອົາເຮົານະ ເຮົາບັດບໍ່ມັກ. ບາດນີ້ລະ ຜູ້ນັ້ນລະກັບຜູ້ນັ້ນລະ ຜູ້ນີ້ກີດກັນຫັ້ນນະ. ໂດຍ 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 ກີດກັນແລ້ວ ບາດນີ້ລະ ຜູ້ນີ້ກໍຢ່າ ຜູ້ນັ້ນກໍຢ່າເລີຍ. ຄືກັນກັບຈັບປາສອງມືບໍ່? ຄືເພິ່ນເວົ້າເນາະ ລົດໝົດສອງ. ຜູ້ເຮົາມັກນຳບັດ ອັນຜູ້ສາວຜູ້ເຮົາມັກນຳບັດ ເປັນຈັ່ງໃດ? ອັນມັນບັດບໍ່ຢາກມັກເຮົາ. ກໍມັກຕຳອິດເວົ້າໄປນະ ອີນີ້ນະມັກນີ້ນະ ອີອັນຜູ້ໜຶ່ງນີ້ນະ ບັດເວົ້າ ຜູ້ສາວໃສ? ຜູ້ສາວເມືອງນອງຫັ້ນບໍ່? ເວົ້າໄປເວົ້າມາ ມັນໂລກີດອີນີ້ອອກ ມັນວ່າຢ່າ ຜົນສຸດທ້າຍລະຢ່າໝົດເລີຍສອງ. ແຕ່ກີ້ນະຊິມາເບິ່ງເຮືອນ ເຫັນແລ້ວເຮືອນລາວນະ ຜິດຫວັງຊະເນາະ. ເຮົາເປີດໃຫ້ເບິ່ງແດ່ ໂທລະສັບເຮົານີ້ນະ. ນີ້ເດ້ເຮືອນຂ້ອຍ ເຫັນແລ້ວບໍ່ເມືອບໍ່ເອົາດອກວ່າ ບໍ່ເອົາແລ້ວກໍບໍ່ເອົາ. ມັນກໍຊິວົນພຽງແຕ່ຜູ້ເຮົາເອົາແລ້ວກໍຍັງປະກັນ. ກໍຍັງເວົ້າແຕ່ປາກບໍ່? ໂອ້ຍ ເວົ້າແຕ່ປາກ ອັນນີ້ບໍ່ທັນໄດ້ວ່າແນວໃດກັນ. ແລະເປັນໃດຈັນຄຳມັນຕິດຕໍ່ຜູ້ສາວໃຫ້ ເປັນໃດ ຊິໄດ້ຂຶ້ນບໍ່ເມືອງນອງ ຫຼືບໍ່ໄດ້ຂຶ້ນນຳເຮົານີ້ ຊິໄດ້ຂຶ້ນຢູ່ບໍ່? ອ້າວ ຈັກແຫຼະ ຈັ່ງວ່າ ແຕ່ວ່າໝົດເດືອນນີ້ຊິຂຶ້ນ ກໍຊິຂຶ້ນກໍຂຶ້ນ ເຮົາກໍຊິຂຶ້ນ ໄປຫາຫຼິ້ນ ມີໝູ່ຢູ່ໃຫ້ຂຶ້ນຢູ່ພຸ້ນ ເຮົາຈະຂຶ້ນກັນ ມາໃຫຍ່ຊົນ ຂຶ້ນ ວ່າຊິໄດ້ນັ້ນແຫຼະ ເວົ້າກັນນະ ບັດສຸດທ້າຍມາແລ້ວ ມັນຈັກມັນຊິເປັນແນວໃດລະ ບໍ່ຈັກນຳດອກຄຳມັນນີ້ ເຮົາກໍວ່າເຊື່ອກໍເຊື່ອຢູ່ ແຕ່ກ່ອນມາ ບັດນີ້ມັນເວົ້າ 50 50 ບໍ່? ເອີ 50 ບໍ່ຮອດ 100 ເນາະ. ແລ້ວເມຍນັ້ນ ເມຍນັ້ນບໍ່ເວົ້າ ເມຍນັ້ນ ເມຍຈົນວ່າບໍ່ໃຫ້ເວົ້ານຳຄຳມັນນະ ເວົ້າຫຍັງກໍເວົ້ານຳຂ້ອຍພີ້ວ່າຊັ້ນ. ຄັນເມຍອາຈານຄຳມັນເວົ້ານີ້ຄືວ່າເຊື່ອເນາະ. ເຊື່ອ. ລາວເວົ້າ ຄັນລາວເວົ້າອີ່ຫຼີໄດ໋ ເມຍຄຳມັນໄດ໋. ເອົາແລ້ວ ຂອງແນວວ່າຄົນຮ້ອຍເຂົາ. ແມ່ນ. ອັນນັ້ນ ແຕ່ຄຳມັນນີ້ເວົ້າ ຄຳມັນນີ້ 50 50 ຫາກເວົ້າຄືເນາະ ເພິ່ນຫັ້ນເນາະ ຄືບໍ່ເປັນຕາເຊື່ອໄປເດີ. ເອີ ຈົນວ່າມື້ນັ້ນນັ້ນ ບໍ່ແມ່ນວ່ານັ້ນດອກ ມັນວ່າບໍ່ໃຫ້ຖາມໃຜ ເມຍຂ້ອຍ ອາຍະເຂົາບໍ່ໃຫ້ຖາມ ຖາມຂ້ອຍນີ້ໂລດ. ຖາມເພິ່ນ ເພິ່ນຄືສຸດກັບເພິ່ນນີ້ຕິ ແຕ່ພໍສຸດທ້າຍສຸດກັບເມຍ. ໂອ້ຍ ເນາະ ລູກຫຼານເຂົາ ຂອງລາວເປັນເຂີຍຊູ້ເນາະ. ເປັນເຂີຍ ໂຕກໍຊິມີສິດຫຍັງ ແຕ່ຊິມີສິດຫຍັງເວົ້າເນາະ ບໍ່ໄດ້ອັນນັ້ນ ສຸດກັບເຂົາເນາະ. ແລະຕອນໄປຊຸນັ້ນ ໄປຫາເລາະຜູ້ສາວຫຼາຍບ່ອນຢູ່ເດ້ເນາະພໍ່ໃຫຍ່. ຫຼາຍໃດ໋ ຫຼາຍບ້ານຢູ່ເນາະ ເຫັນຖ່າຍຄລິບແມ່ນບໍ່? ກໍມີຢູ່ບໍ່ບ່ອນຄັກບ່ອນງາມ ກໍງາມຢູ່ວ່າ ຜູ້ສາວເຂດນັ້ນງາມຢູ່ເດ້ເນາະ. ງາມໃດ໋ ງາມແບບທຳມະຊາດເນາະ. ງາມທຳມະຊາດໃດ໋ ເຂົານະບໍ່ແມ່ນງາມມັນ ຄືວ່າໄປຮອດບ້ານອາໄລ ນ້ຳອາໄລເໜືອພຸ້ນ. ເອີ ພຸ້ນແຫຼ້ວ ຄືວ່າເຫັນກິນຕົ້ມໄກ່ກັບຜູ້ສາວບໍ່ພໍ່ໃຫຍ່? ເອີ ຕົ້ມໄກ່ກັບຜູ້ສາວກັບຜູ້ເຖົ້າຫຼາຍໆ. ເອີ ຄືຜູ້ສາວສາມສີ່ຄົນເພິ່ນບອກເພິ່ນຫັ້ນ. ເອີ ຜູ້ສາວ ມີແຕ່ຜູ້ສາວງາມໆ ມີແຕ່ 15 14 15 ບໍ່? ງາມຢູ່ ເຂົາຂອງເດັກນ້ອຍເນາະ ມັນກຳລັງຂຶ້ນ ມັນກໍ ມັນກໍງາມແລ້ວເນາະ ມັນເບັງແລ້ວເນາະ. ໂອ້ ມັນກໍເບັງນັ້ນແຫຼ້ວ. ຮັກ ຜູ້ສາວເຂດນັ້ນເຂົາບໍ່ຂີ້ຄຸຍເນາະ. ບໍ່ ບໍ່ຄືເຂດເຮົາ ເຂົາຢາກອາຍ. ມີຜູ້ໝາຍໄວ້ໃນໃຈນະບໍ່ຕຸ ຂຶ້ນໄປ? ໂອ້ຍ ໝາຍບໍ່ເປັນດອກ. ໝາຍ ຢ້ານມີເດ້ເນາະ ຢ້ານວ່າຄິດວ່າ ໂອ້ຍ ຂຶ້ນໄປງວດນີ້ເຮົາຕ້ອງອັນນັ້ນໄວ້ກ່ອນຫັ້ນນະ. ບໍ່ ໝາຍບໍ່ໄດ້ ອັນເຂົານະໝາຍບໍ່ໄດ້ດອກ ເນາະ. ເປັນຫຍັງຈັ່ງວ່າໝາຍບໍ່ໄດ້? ເຮົາມັນຈັກຊິໝາຍແນວໃດ ຄືເຂົາອັນ ຄືຄຳໝັ້ນເວົ້າຫັ້ນແຫຼະ ເອົາເງິນໃຫ້ແດ່ ເຫັນບໍ່ ເຮົາອັນຜູກແຂນໃຫ້ຜູ້ສາວ ຜູກໃຫ້ຜູ້ລະແສນ ຜູ້ລະແສນເນາະ. ໂດຍ ໂດຍ. ເຮົາໃຫ້ອັນ ໂດຍ ຜູ້ສາວນະ ເຮົາ ເງິນຫາໄດ້ນ້ຳໃຈຫາຍາກເດ້. ເອີ ເງິນຄຳຫາໄດ້ນ້ຳໃຈຫາຍາກ. ແມ່ນ. ເອີ ອີກຄຳໝັ້ນນັ້ນໂຍ ອີກກໍເບິດເງິນຊື່ໆແລ້ວ ບັດນັ້ນເຂົາ ອີກບໍ່ໄດ້ຄົນບໍ່? ເອີ ອີກ ອີກບໍ່ໄດ້ຜູ້ສາວເນາະ. ເອີ ຄັນວ່າຜູ້ສາວຕົກລົງເຮົາຈັ່ງຊັ້ນຈັ່ງຊີ້ ໄຄແລ້ວບໍ່? ອັນນີ້ເຂົາບໍ່ໄດ້ ລ້ານໜຶ່ງກໍຊິຜູກເດ້ເນາະ. ເອົາແລ້ວ ຫ້ວຍ ແມ່ນ ເວົ້າແນວເວົ້າຈັ່ງຊັ້ນດອກ ບໍ່ແມ່ນວ່າ ໂອ້ຍ ເຮົານັ້ນຊິອັນນັ້ນ ເຮົານັ້ນຢາກໄດ້ຢູ່ແລ້ວ ເຂົາເອົາເຮົາບໍ່ໄດ້. ໂດຍ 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 ໂດຍ. ຫາກຜູ້ສາວທາງນັ້ນນີ້ ເຂົາວ່າຄັນເອົາແລ້ວເອົາອີ່ຫຼີໄດ໋ ໄດ້ຍິນເຂົາເວົ້າໄດ໋ ເອົາແລ້ວເຂົາບໍ່ເລີກໄດ໋ ສະວ່າເອົາແລ້ວເລີກບໍ່ໄດ້ ເຂົາວ່າມັນແມ່ນອີ່ຫຼີບໍ່? ເອົາເມຍເອົາຫຼິ້ນເນາະ. ບໍ່ ຕາມເຂົາເວົ້າໄດ໋ພໍ່ໃຫຍ່ ເຂົາເວົ້າຈະເຂົາ ຄັນເຈົ້າເອົາແລ້ວເອົາອີ່ຫຼີເລີຍ ເຈົ້າໄປຖິ້ມເຂົາໄດ໋ ເຂົາເວົ້າຈັ່ງຊີ້ໄດ໋. ເອີ ແມ່ນແທ້. ເອີ ຕາມຮີດເຂົາ ມັນແມ່ນອີ່ຫຼີບໍ່? ເຮົາຜູ້ມັກຜູ້ຢາກໄດ້ນີ້ ເອົາຈົນຕາຍນຳກັນ ເຂົາວ່ານະ ຄັນຕາຍນຳກັນນັ້ນຈຳເປັນ ເຂົາວ່າໄດ໋. ແມ່ຕູ້ໂຮມແມ່ນບໍ່? ເຮົາກໍວ່າຊິເອົາເມຍສຸດທ້າຍຜູ້ນີ້ໄດ໋ ເປັນຫຍັງບໍ່ສຸດຢູ່ຕິ? ຍັງບໍ່ສຸດຢູ່ ບໍ່ສຸດກໍເອົາໃໝ່ນະ ຄົນຍັງເປັນເນາະ ອັນນັ້ນຢູ່ ເອົາເລີຍ ເຂົາວ່າເນື້ອຄູ່ເຈົ້າຫຼາຍພໍ່ໃຫຍ່ ຄົນມີສະເໜ່ ເນື້ອຄູ່ນີ້ຕໍ່ຕະຫຼອດເນາະ ເຈົ້າວ່າຊິຮອດຊາວເມຍພຸ້ນບໍ່ຈັກເນາະ. ແຕ່ຢາກຮູ້ເນາະ ຢາກຮູ້ວ່າບ່ອນຈຸດຂອງລາວນັ້ນວ່າມັນ ຊິເອົາບາດນີ້ ເຮົາຊິຈົບຢູ່ໝ່ອງໃດເດ້ ເມຍທີເທົ່າໃດເດ້ເນາະ. ໂອ້ ບໍ່ແນ່ນອນ ເຂົາວ່າເຈົ້ານີ້ ເຂົາວ່າບຸນຫຼາຍ ເມຍນີ້ຈະວ່າເລືອກ ວ່າເລືອກກັບເສື້ອຜ້າເນາະ ເອົາປະ ເອົາປະ ເຂົາວ່າເຈົ້ານີ້ດວງດີໄດ໋ ນ້ອຍຄົນຄືຄົນເອົາເມຍແລ້ວຈົນຕາຍນຳກັນກໍມີ ເຮົາວ່າເຈົ້ານີ້ດີໄດ໋ ເອົາເມຍນະ ເຮົານະ ເອົາປະ ເອົາປະ ອັນນັ້ນໄດ໋ ບໍ່ແມ່ນເຮົາປະ ມີແຕ່ເມຍປະ ກໍດີແລ້ວ ບໍ່ໄດ້ເສຍເງິນ ຄວາມຮ້ອນ ບໍ່ໄດ້ເສຍດອກ ເສຍກໍ ຜູ້ເສຍກໍເສຍວ່າ ເສຍດຳເລັກດຳນ້ອຍນີ້ດອກ ເສຍ ຜູ້ເສຍ ຜູ້ສົ່ງເງິນເຮົາກໍສອງສາມເມຍແຫຼະສົ່ງ ໂດຍ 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 ຢ່າງນັ້ນດອກ ບໍ່ແມ່ນ ເປັນຈັ່ງໃດ ເປັນຈັ່ງໃດ ຊາວນາງ ໂທຄຸຍຊາວນາງ ເປັນຈັ່ງໃດຊາວນາງ ຊາວນາງວ່າຈັ່ງໃດ? ຊາວນາງກໍຍັງບໍ່ທັນເວົ້າເປັນຄວາມຈິງດອກຂອງລາວ ຍັງເວົ້າແບບເວົ້າໄປກ່ອນເນາະ ຄັນລາວມາຫານີ້ ເຮົາຍັງເວົ້າກັບລາວ ເນາະ ອັນນີ້ເວົ້າໃນໂທລະສັບບໍ່ຄັກປານໃດບໍ່? ເອີ ເວົ້ານຳໂທລະສັບນີ້ກໍບໍ່ໄດ້ຄັກແຫຼະເຮີ້ຍ ນອກຈາກລາວເອົາ ຈັກລາວບໍ່ເອົາ ເວົ້າຫຼິ້ນຊື່ໆ ຊິເປັນຫຍັງເນາະ ເຫັນບໍ່ ຊາວອັນໝໍລຳ ມາເວົ້າໜ້າຕໍ່ໜ້າ ຕໍ່ຕາຕໍ່ຕາໂລດເນາະ ເອີ ແນວນັ້ນຈັ່ງຄັກເນາະ ແນວນັ້ນມັນຈັ່ງ ເອີ ມັນຈັ່ງເປັນຄວາມຈິງ ອັນນີ້ ໂດຍ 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 ອັນໂທ ເຮົາມາເຫັນອັນເມຍຫຼາຍເມຍແລ້ວ ອັນເຮົາໂທເອົາໄດ້ນີ້ ອັນແມ່ໂຮມນີ້ກໍ ເຮົາໂທໄປໄດ໋ ໂດຍ ເຮົາກັນນີ້ບໍ່ແມ່ນວ່າເຮົາອັນນັ້ນໄດ໋ ໂທໄປແລ້ວກໍລາວກໍຕົກລົງແລ້ວ ໄປແລ້ວກໍເຮົາກໍເອົາລາວ ບໍ່ແມ່ນວ່າໄປ ເອົາ ຊັ້ນໃດ ວ່າຊິເປັນຄົນສຸດທ້າຍຍັງບໍ່ເປັນບໍ່? ບໍ່. ເອົາອີກແລ້ວ ຜູ້ນີ້ແຫຼະ ອໍ ພໍ່ໃຫຍ່ ແລ້ວຂຶ້ນເມືອງນອງຫວ່າງໃດບໍ່ມີບໍ່ ເບີຜູ້ສາວ ເບີເຟສຜູ້ສາວ ບໍ່ມີ ບໍ່ໄດ້ເອົາມາເລີຍ ໄດ້ແຕ່ຮູບເຂົາ ໄດ້ແຕ່ຮູບ. ໂອ້ໂຫ ຄືບໍ່ເອົາ? ມັນເອົາບໍ່ໄດ້ເປັນນະນາ ໄປກະ ຄືບໍ່ໃຫ້ເອົາແຫຼະ. ເວົ້ານຳຄົນຊຸມນັ້ນນະ ເວົ້າບໍ່ເປັນດອກ ບໍ່ ເວົ້ານຳຄົນນັ້ນໄທເມືອງນອງເຊໂປນນີ້ ເປັນຈັ່ງໃດ? ໂຢ ຈັກເປັນແນວໃດແຫຼະ. ມັນລາມບໍ່? ມັນບໍ່ເປັນຄວາມຈິງ. ບໍ່ ບັດສ່ວນຫຼາຍຢາກຂີ້ຕົວະບໍ່? ຢາກ ເອີ ແມ່ນແຫຼະ. ຄືເວົ້າຫຼິ້ນໆເນາະ ເວົ້າຫຼິ້ນຫາຄືເວົ້າຄືເນາະ ເຂົາເວົ້າເນາະ. ຄືເປັນຕາເຊື່ອ ແລ້ວຜົນສຸດທ້າຍບໍ່ໄດ້ເປັນເລື່ອງເນາະ ແມ່ນບໍ່? ບໍ່ ບໍ່ເປັນເລື່ອງດອກ. ເປັນຈັ່ງໃດວະ? ໂອ້ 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 ງງເນາະ. ເປັນຈັ່ງຊັ້ນນະ ກໍມັນ ຫຼືວ່າອາໂລເພິ່ນແນວນັ້ນບໍ່? ອາໂລເຂົາວ່າ ຄັນຊິເວົ້າອາໂລ ກໍມັນບໍ່ແມ່ນອາໂລ. ຄັນເຮົາເວົ້າ ຄືເຫັນບໍ່ ເວົ້າຕຳອິດນັ້ນ ເບິ່ງເຮືອນເຈົ້າຊະກ່ອນ ຂ້ອຍຊິເອົາ. ມັນຊິມາເບິ່ງເຮືອນ ມາເບິ່ງເຮືອນຊະກ່ອນ. ບັດເວົ້າໄປມາປ່ຽນໃຈຕິ. ເມືອແລ້ວຂ້ອຍມັກຂ້ອຍຫຍັງແລ້ວ ຂ້ອຍຊິບໍ່ມາ ຂ້ອຍຊິຢູ່ພຸ້ນເລີຍວ່າ. ຊາວຜູ້ນັ້ນນະ ເອົາແລ້ວ ໂອ້ຍ ເວົ້າແນວໃດວະນີ້ນະ ເອົ້າ ມັກແລ້ວກໍບໍ່ມາແລ້ວມັນວ່າ. ຂ້ອຍຊິເມືອຫາ ເມືອນຳເຈົ້າໃດ ເມືອບ້ານເຈົ້ານີ້ວ່າຊັ້ນນະ. ເວົ້າແລ້ວເປັນຕາດີໃຈແທ້ເນາະ. ເອົາແລ້ວ ເຮົາເວົ້າອີ່ຫຼີບໍ່ ເວົ້າແລ້ວເປັນຕາດີໃຈແທ້ເນາະ. ອີນີ້ມັນຢູ່ທາງຂ້າງເມືອງນີ້ ເມືອງຊາຍນີ້ ຂອງມັນຢູ່ເມືອງຂວາອີກນີ້. ໂດຍ. ເຮົາໄປກ່ຽວມາໃສ່ອີນີ້ ເຈົ້າຊິເອົາບໍ່? ຂ້ອຍເອົາ. ພໍ່ແມ່ຂ້ອຍໃຫ້ເອົາເຈົ້າວ່າ. ອໍ ເພິ່ນເວົ້າຈັ່ງຊີ້ບໍ່? ອີນີ້ນັ້ນ ອີນີ້ບັດໄຄກວ່າເພິ່ນບາດນີ້. ເຮົາລະກ່ຽວມາໃສ່ຜູ້ນີ້ ຈັກໜ້ອຍລະເຮົາກໍເປີດໂທລະສັບນີ້ເດ້ ເຮືອນຂ້ອຍວ່າ. ເບິ່ງ ມັນກໍເວົ້າພາສາມັນແຫຼະບາດນີ້ ໃສ່ກັນກັບອີນັ້ນ. ໃຫ້ເບິ່ງເຮືອນລະປ່ຽນໄປໂລດບໍ່? ເອີ ປ່ຽນໄປໂລດບາດນີ້. ປ່ຽນໄປລະເຮົາກໍບໍ່ວ່າຫຍັງບາດນີ້ ເຂົາເວົ້າອັນພາສາເຂົານະ. ເຫັນແລ້ວເຮືອນເຈົ້າກໍດີ ຂ້ອຍບໍ່ເອົາວ່າ ບາດນີ້ນັ້ນນະ ເອົາແລ້ວ. ເອົາກໍບໍ່ເອົາແລ້ວ ວ່າຊິເຮັດແນວໃດ ຂ້ອຍຊິຄຸມເຈົ້າວ່າ ເຈົ້າບໍ່ເອົາກໍໃຫ້ເອົາກໍບໍ່ໄດ້. ແຕ່ວ່າເຈົ້າບໍ່ເອົາແລ້ວ ຂ້ອຍຊິເຮັດແນວໃດກັບເຈົ້າວ່າ. ໂດຍ ໂດຍ. ເວົ້າແນວນີ້ແລ້ວບາດນີ້. ເລີຍເລີກກັນຫັ້ນດອກ ເລີກກັນໃນບ່ອນນັ້ນ ວ່າມັນບໍ່ເອົາຫັ້ນ ຊື່ໆໄດ໋ ບາດນີ້ໄດ໋. ໂດຍ. ໂອ້ຍ ເຮົາວ່າເປັນວັນນີ້ກໍເປັນໄທ ອັນນີ້ເປັນຈັ່ງຊີ້ ກໍເວົ້າຄວາມອັນນັ້ນໃສ່ກັນບໍ່ລະ ປໍແປ ຈັກເຂົາເວົ້າຫຍັງແລ້ວເຮົາບໍ່ຈັກເນາະ. ໂດຍ. ບາດນີ້ແລ້ວກໍຢ່າແຫຼະ ຂ້ອຍກໍດີ ບໍ່ເອົາ ບໍ່ເອົາວ່າ ອັນສາວນີ້ກໍດີ ຜູ້ນັ້ນກໍບໍ່ເອົາ ຜູ້ນີ້ກໍບໍ່ເອົາ. ເອີ ຜູ້ນັ້ນກໍບໍ່ເອົາ ຢ່າເອົາຊື່ ໆ ຢ່າເອົາຊື່ໆ ບາດນີ້. ອັນເດ້ ບໍ່ ມັນ ຜູ້ສາວບ່ອນກິນຕົ້ມໄກ່ນັ້ນເນາະ ເວົ້ານັ້ນເນາະ. ບໍ່ ເອີ ຜູ້ສາວນັ້ນແຫຼະ. ເອີ ບ້ານອາໄລນ້ຳ. ແມ່ນນ້ຳບ່ອນນັ້ນ. ໂດຍ ໂດຍ ແລະຂຶ້ນ ຊຸມນີ້ພະ ຊຸມໜ້າພາຄວນແຫຼະ ເພາະວ່າເປັນ ຊິເປັນນັ້ນ ລູກເປັນເມຍແລ້ວ ເຮົາເອົາ ເຮົາບໍ່ເລືອກໃດ ເລື່ອງເມຍນີ້ ຄືກັນກັບເຮົາເອົາຜ່ານມານີ້ ເຮົາກໍເອົາໄປຕາມອັນນັ້ນຊື່ໆໃດ. ບໍ່ ພໍ່ໃຫຍ່ ຄັນຊິເອົາອີກຄົນທີ 15 ນີ້ ຊິເອົາແບບຜູ້ໃຫຍ່ ຫຼື ເດັກນ້ອຍບາດນີ້? ຍັງບໍ່ຮູ້ເດີ. ຍັງບໍ່ຮູ້ບໍ່? ຍັງບໍ່ຮູ້ວ່າ ເດັກນ້ອຍມັກກໍເອົາເດັກນ້ອຍ ເອີ ຜູ້ໃຫຍ່ມັກກໍເອົາຜູ້ໃຫຍ່. ເອີ ຂໍໃຫ້ມັກແລະໃຫ້ຮັກຮ່ວມກັນເນາະ. ແມ່ນບໍ່? ເຮົານະຊິຖາມເຖິງວ່າ ໂດຍ ໂດຍ ຖ້າເອົາຂ້ອຍນີ້ ເຮົາຊິເຮັດ ເອີ ເຮັດຄັກແນ່ບາດນີ້ເນາະ ຖືກກັນຄັກແນ່ເລີຍ. ຖ້ານາງອັນນີ້ ມອບ ໃຫ້ມອບໜ້າບໍ່ ຫຼືໃດໆບໍ່? ບໍ່ ເຮົາເວົ້າ ເຮົາເວົ້າກ່ອນ ເຮົານີ້ເປັນຜູ້ມອບໜ້າພຽງເນາະ ມອບໄປພຽງໜ້າ. ເຮົາເອົາເມຍ 13 14 ເມຍ ເຮົາບໍ່ທັນມອບໜ້າໃຫ້ເມຍໃດ ເນາະ ມັນແມ່ນແນວເນາະ ແຕ່ງແລ້ວແຫຼະ ບັດນີ້ຊິມາມອບໜ້າອີກ. ຄັນວ່າຊິເອົາໜ້າແລ້ວບໍ່ໃຫ້ເຮົາແຕ່ງ. ໂດຍ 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 ແມ່ນບໍ່? ຄັນເຮົາປະແລ້ວເອົາໜ້າເຮົານະ. ໂດຍ ແມ່ນບໍ່ແລະ? ອັນນີ້ບໍ່ທັນເວົ້າເຖິງ. ອ່ະ ເວົ້າຕາມ ສົມມຸດວ່າເຮົາມັກຮັກແລ້ວວ່າຊັ້ນ ລົງບັນທຶກກັນແລ້ວ ຖ້າລູກເຈົ້າເຕັ້ນໂຕນໂຍນນີ້ມາໜີຈາກຂ້ອຍນະ ຂ້ອຍເອົາເທົ່ານັ້ນລ້ານ. ຖ້າຂ້ອຍເຕະຂ້ອຍຕີຜູ້ນີ້ນະ ຂ້ອຍເສຍໃຫ້ເທົ່ານັ້ນລ້ານ. ບາດນີ້ໄດ້ລົງບັນທຶກ ບັນທຶກເລີຍ ບັນທຶກເລີຍ ເຫັນບໍ່? ໂດຍ ໂດຍ ເອົາກ່ອນ ເຮົາບໍ່ບັນທຶກເທົ່າໃດ ປານນັ້ນປົບເມືອ ປົບເມືອ ນະ ເມຍທີ່ເອົາໄປບໍ່ໄດ້ບັນທຶກຄັກບໍ່? ບໍ່ມີບໍ່? ອັນຫວ່າງກີ້ນີ້ນະ. ໂດຍ ບໍ່ທັນໄດ້ເຮັດຫຍັງກັນ. ເອີ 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 ບໍ່ທັນໄດ້ເຮັດຫຍັງກັນ ຢູ່ນຳກັນຊື່ໆເນາະ. ເພາະວ່າ ເຮັດທຳມະດາ ກໍຍັງບໍ່ທັນເບິດ ບໍ່ທັນແລ້ວນະ. ໂດຍ ເວົ້າກັນອັນ ວັນອັນທີ 15 ເດືອນ 3 ວັນທີ 15 ເດືອນ 3 ແຫຼະ ແມ່ນໄປຖອກເບິດ. ໂດຍ ມັນບັດບໍ່ທັນຮອດບັດນີ້ ວັນທີ 15 ເດືອນ 3 ມັນຖືກເດືອນ 4 ເດືອນ 4 ລາວ ເດືອນ 3 ສາກົນ. ໂດຍ ໂດຍ ເປັນຈັ່ງຊີ້ນະ. ລາວບັດໄລ່ໄປຄືວ່ານັ້ນແຫຼະ ຄົງບໍ່ຈັກ 10 ຈັກ 20 ໄລ່ໄປຕາມອັນທ່າຫົວຕົວເອງນັ້ນ ບັດມາເບິ່ງໃນວັນທີນະ ມັນບໍ່ທັນຮອດເດືອນ 3. ໂດຍ ນີ້ນະ ຢ່າ ເຮົາກໍໄດ້ປະແລ້ວ ວັນນີ້ເສຍໃຫ້ເບິດແລ້ວ ຈະປະຊາດເຮົາມີແຮງ. ຄັນວ່າເຖິງການຊິເອົາບັດນີ້ຊິເຮັດຄັກແນ່ເນາະ ບໍ່ເຮັດແບບເກົ່າແລ້ວບໍ່ພໍ່ໃຫຍ່? ບໍ່ແລ້ວ ເຮັດແບບເກົ່າ ເຮັດແບບບັນທຶກອີ່ຫຍັງຄັກແນ່ ແຕ່ເກົ່າກໍວ່າເຮັດຄັກແນ່ ແຕ່ລະຄົນນັ້ນ ບໍ່ເຄີຍວ່າອັນນັ້ນ ຄືກັນກັບອີຮຸນນີ້ ບ້ານກາງນີ້ກໍ ຄັນອີຮຸນປະເຮົານັ້ນລະ ຫ້ານຜ່ານນີ້ນະ ເອົາ 20 ລ້ານ ບັນທຶກກັນຫາ ບັນທຶກກັນ ປະຊື່ໆ ນີ້ໃບໜັງສືເຮົາກໍມີຢູ່ນີ້ ຖ້າເຮົາປະອີຮຸນນີ້ ເຮົາຊິໃຫ້ມັນ 20 ລ້ານ ບັດມັນໄປແລ້ວ ເຮົາກໍບໍ່ໄດ້ເອົາຫຍັງ ເຮົາບໍ່ຖາມຂ່າວຊ້ຳອີກ ຫັ້ນ ບໍ່ພໍຊິຮັ່ງຍ້ອນອັນເງິນອັນນັ້ນ ກໍບໍ່ພໍຊິທຸກຍ້ອນອີກ ເຮົາກໍຊິອຳໄປຈັ່ງຮອດ ຄັນເວົ້າເຮົາໄປນຳເນາະ ພໍ່ເຖົ້ານັ້ນ ຖ້າບໍ່ແຫ່ນລູກຂ້ອຍນີ້ ບໍ່ໄດ້ແລ້ວກັນໄດ້ ຄົນລະເທິງບໍ່? ຄົນລະເທິງ ເອົ້າ ຈັກລາວຫຍັງແລ້ວຕະໂອຍ ແຕ່ກໍ ຈົນບໍ່ຈັກຮອດຄວາມລາວ ຄົນລະພາສານະ ອາດຈະບອກວ່າ ບັດເຫັນລູກແລ້ວບໍ່ເຫັນວ່າ ໂອ້ຍ ມາແລ້ວເດ້ລູກເອີຍ ເຮົາຈົນຂ່າວອອກປະກາດເນາະວ່າ ຖ້າວ່າໃຜເຫັນລູກເຫັນເມຍ ເຮົາຊິໃຫ້ 5 ລ້ານ ຕອນນັ້ນ ຖ້າວ່າເມຍນີ້ຮອດເຮືອນເຖິງຊານພໍ່ເຖົ້າແມ່ນາຍແລ້ວ ຍັງຊິໄປກ່າວຄືນມານີ້ ຊິເສຍ 10 ລ້ານກັບງົວໂຕໜຶ່ງອີກໃຫ້ເຂົານັ້ນ ເຂົາຮອດບໍ່ບອກເຮົາ ບໍ່ບອກ ເມັດໃຊ່ມ້ອຍ ເມັດໃຊ່ມ້ອຍ ເມັດໃຊ່ມ້ອຍເທົ່າດຽວນີ້ ຫາກເຂົາຮູ້ຈັກບ່ອນມັນຢູ່ ຄືມື້ນີ້ກໍ ຍັງຢູ່ ເອົ້າ ຢູ່ໃນບ້ານເຂົາແຫຼະ ບໍ່ໄດ້ເອົາຜົວ ຈັກເອົາຜົວບໍ່ຈັກ ເອົາບໍ່ ແຕ່ມື້ນັ້ນນະ ອອກແຕ່ເຮືອນແມ່ໝອມນັ້ນ ອອກໄປໃນລູກຂີ່ເຕັມມືນີ້ ໂຈມລູກໄປເລີຍໂລດນີ້ ຍັງຫຼຽວຫຼັງຂຶ້ນມາເຮົານີ້ນະ ຫຼຽວຫຼັງຄືນຫຼັງຫາເຮົາ ກໍຍັງບໍ່ໄດ້ຕິດຕໍ່ຫາກັນເລີຍບໍ່ຕຸ? ເອົ້າ ຕິດຕໍ່ແນວໃດ ມັນໂທ ເບີໂທມັນກໍບໍ່ຮູ້ ເບີເນັດມັນກໍບໍ່ຮູ້ ບາດນີ້ມັນນິ້ມ ມັນຂໍເປັນເພື່ອນນຳເຮົາແມ່ນບໍ່? ມັນຂໍເປັນເພື່ອນ ມັນບັດ ພໍແຕ່ມັນເວົ້າຢາ ເວົ້າຢາແລ້ວມັນບລັອກອອກໂລດ ເບີເຮົາກັບມັນນະ ມັນຊິໃຜຊິເວົ້າໄດ້ ຄັນໝໍຮູ້ຈັກກັນກັບເຮົານະ ບັດເຮົາໂທໄປບັດບໍ່ຮັບ ເຮົາຈົນເວົ້າຢູ່ ມັນເບີໝາເຮົາ ອັນນີ້ບໍ່ແມ່ນເບີຄົນ ເຮົາວ່າປານນີ້ແລ້ວ ໃຊ້ໂທລະສັບແບບໃດຕິ? ໂທລະສັບແບບໃດ ໂທມາ ໄປອ້ອຍ ອັນ ມັນບໍ່ມີອັນທະຍານ ມີທະຍານ ໂທບໍ່ໄດ້ ມັນເວົ້າໄດ້ ໂອ້ຍວ່າ ຫາກເວົ້າໄດ້ ເວົ້າໄດ້ ຫາກບໍ່ມີທະຍານບໍ່? ເຮົາວ່າ ເວົ້າໄດ້ບໍ່ມີທະຍານ ແມ່ນກໍວ່າທະຍານວ່າຕິ ແຮງດີເອື້ອຍມັນນັ້ນຢູ່ວຽງຈັນ ທ້າວໂທມາພີ່ຊ່າງ ມີວຽກພີ່ຊ່າງ ໂອ້ຍວ່າ ມັນຢູ່ໃກ້ກູຈະຢຽບປາກມັນເລີຍ ອີ ຫຼີໄດ໋ເຮົາ ເວົ້າພິລຶກ ເວົ້າຄັກແທ້ເນາະ ເຮົາຢາກຮ້າຍແລ້ວເຮີ້ຍ ໂທມາພີ່ຊ່າງເນາະ ມີວຽກພີ່ຊ່າງວ່າຕິ ມີວຽກພີ່ຊ່າງ ອ້າວ ບໍ່ມີວຽກແລ້ວຍັງໂທຫາ ເວົ້າກະ ຈັກ ໂທພໍເປືອງເງິນຍັງບໍ່ເດີ ຄັນເວົ້າດີນຳກັນ ໂທມາຫຍັງນໍ ຈະເຮັດຫຍັງນໍ ມີວຽກຫຍັງນໍ ໃຄແດ່ ອັນນີ້ໂທມາພີ່ຊ່າງ ມີວຽກຈາກພີ່ຊ່າງ ອ້າວ ເຮົາວ່າ ເຮົາຈົນມອດໂທລະສັບ ຊິອຳພີ່ຊ່າງ